ອັນນີ້ຈານເທົ່າໃດນະ? ຈານ 50. ອັນນີ້ແມ່ນໄຂ່ປາຫຍັງ? ໄຂ່ປາໄນ. ພີ່ນ້ອງເຄີຍກິນໝົກໄຂ່ປາບໍ່? ອັນນີ້ເປັນໄຂ່ປາໄນເນາະ ເພິ່ນຂາຍຈານໜຶ່ງ 50. ດຽວເຮົາຊື້ໄປເຮັດໝົກກິນເນາະພີ່ນ້ອງເນາະ. ຈະແຊບເວີຍ. ອັນ ໂຕໃດຈານໃໝ່ໆ? ໃໝ່ໝົດ ເພິ່ນບອກວ່າເນາະ. ເອົາໃຫ້ແດ່ຈານໜຶ່ງ. ເອົາສອງຈານນີ້ຫຼຸດໄດ້ບໍ່? ຈານໜຶ່ງກໍໄດ້ ອີກຈານໜຶ່ງເອົາໄວ້ໃຫ້ເຈົ້າຂາຍຄົນອື່ນ. ເອົາສອງຈານຫຼຸດເທົ່າໃດ? ນີ້ເຮົາໄດ້ໄຂ່ປາສອງຈານ ເພິ່ນໄລ່ໃຫ້ 70 ພັນ. ແລ້ວເນື້ອນີ້ເດຂາຍຈັ່ງໃດ? ໂລໜຶ່ງ 70. ໂລໜຶ່ງ 70. ເອົາອັນນີ້ຈັກ ເອົາເປັນ 100,000 ເລີຍໄດ້ບໍ່? ກັບໂຕນັ້ນລວມກັນ. ດຽວເຮົາສະແກນຈ່າຍກ່ອນພີ່ນ້ອງ. 90 ກະສອງຂີດໜຶ່ງແຫຼະເນາະ. ໂລລະ 70 ບາດ. ເອົາ 20 ພັນ ເປັນ 110,000. ເປັນເທົ່າໃດ? 110,000. 110,000. ອັນນັ້ນເດເທົ່າໃດ? ອັນນີ້ເອົາ 90. ສະແກນຈ່າຍ. ໂດຍ 110,000 ພັນ. ເອົາ ຂອບໃຈເດີ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ກໍພາມາເລາະຕະຫຼາດຫຼັກ 3 ເນາະ ຢູ່ທີ່ທ່າແຂກ ແຂວງຄຳມ່ວນ. ອັນນີ້ກໍຖືວ່າເປັນຕະຫຼາດໃຫຍ່ເລີຍ, ເພິ່ນກໍຈະຂາຍແຕ່ຊ່ວງຕອນເຊົ້າ. ດຽວເຮົາມາເບິ່ງແນວຢູ່ແນວກິນເນາະ ແລ້ວກໍລາຄາອາຫານການກິນຢູ່ທີ່ທາງຝັ່ງທ່າແຂກເນາະ. ອັນນີ້ກໍຈະຢູ່ຕົງກັນຂ້າມກັບນະຄອນພະນົມເດີ, ຢູ່ນີ້ກໍໃກ້ນ້ຳຂອງເນາະ. ປູປານີ້ກໍຢາກຫຼາຍໜ້ອຍໜຶ່ງ, ອາຫານທຳມະຊາດ ແລ້ວກໍເຫັນວິວວັບໆ ທາງນັ້ນ ເບິ່ງດູເພິ່ນຂາຍອີ່ຫຍັງເນາະ ສອງຟາກທາງເນາະ. ປ້າດ ພີ່ນ້ອງ ກະຊິວຕິດໃສ່ເລີຍນີ້ເນາະ. ສະບາຍດີ FC ບໍ? ປ້າດ ຂອບໃຈເດີ. ໄສ້ນີ້ຂາຍຈັ່ງໃດ? ຮະ? ອັນນີ້ເປັນໂລ ໂລ 50 ລາຄາດຽວກັນໝົດເລີຍບໍ? ແມ່ນ ອັນນີ້ເປັນພວງ ອັນນີ້ເປັນໂລ. ໂອ້ ແລ້ວເປັນພວງນີ້ຂາຍຈັ່ງໃດ? 50 ພວງ 50 ອັນນີ້ກໍໂລ 50. ຈື່ຂ້ອຍໄດ້ບໍ່? ເທື່ອແລ້ວນີ້ຂ້ອຍກໍມາຊື້ໄດ໋. ນີ້ເຂົາເຈົ້າວ່າບ້ານນີ້ມີແຕ່ຜູ້ງາມໆເລີຍນີ້ນະ. ມື້ນີ້ແມ່ບໍ່ໄດ້ມານຳບໍ? ໃຫ້ລູກມາແທນ. ມື້ໜຶ່ງຂາຍໝົດປະມານຈັກໂລເອື້ອຍ? ເປັນໂຕເດ້. ຮະ? ໂຕໜຶ່ງເດ້ ເປັນໂຕໝູຫັ້ນແຫຼະ ໂຕໜຶ່ງເດ້ ອັນນີ້ອັນໜຶ່ງ. ໂຕລະພວງ ໂຕລະພວງເນາະ ອັນນີ້ເນາະ. ແລ້ວເຮົາເອົາໄສ້ມານີ້ປະມານຈັກໂລມື້ໜຶ່ງ? ໄປເໝົາມາແຕ່ໂຮງງານເລີຍບໍ? ຫຼາຍເນາະ ເພິ່ນວ່າບໍ່ຮູ້ຄືກັນເນາະ. ຂອບໃຈເດີ ເຮັງໆໝານໆ ເຕັມໝົດເລີຍເນາະ. ຂອບໃຈ. ເອົ້າ ເພິ່ນວ່າ ໂດຍ ອັນນີ້ມີຫຍັງນີ້ນະ ເຫັນຮ້ອນໆ. ຮະ? ອໍ ອົ່ວ ອັນນີ້ແມ່ນເຄື່ອງໃນໝູ. ອໍ ອົ່ວໝູ. ຂ້າງໃນມັນແມ່ນຫຍັງນະແມ່? ມີເລືອດ ມີຜັກຫອມ ແປ້ງນົວ ນ້ຳມັນສັງ. ຈະເປັນອົ່ວເລືອດເນາະພີ່ນ້ອງເນາະ. ເພິ່ນຈະເອົາມາໃສ່ໝູ. ບໍ່ແນ່ໃຈວ່ານີ້ຕ່ອນເທົ່າໃດ? 5,000. 5,000 ກີບ. ຕ່ອນ 5,000 ກີບເນາະ ບໍ່ຮອດ 10 ບາດພີ່ນ້ອງ. ບັດນີ້ເຮົາເຂົ້າໄປທີ່ບໍລິເວນໂຊນຜັກກັນຕື່ມ. ດຽວຊິມາແວ່ຊື້ໜັງພ້ອມ ເອົາໜັງໄປຈີ່. ອຸ້ຍ ຊື້ໄກ່ເປັນໂຕແບບນີ້ເລີຍບໍ? ໄປຊື້ມາແຕ່ໃສເຈົ້າ? ເປັນຫຼາຍສິບພັນ. ອໍ ມັນຄື 95 ລະຂາຍ 100,000 ໄດ້ 5. ຂາຍໄກ່ເປັນໂຕແບບນີ້ເລີຍເດ້. ດຽວເຮົາເລາະເບິ່ງ. ເອົາເປັນແນວນີ້ເນາະພີ່ນ້ອງເນາະ ນຳມາເລີຍ. ອູ້ ສະຫຼັດກໍໃໝ່ໆງາມໆ. ອັນນີ້ແມ່ນຫຍັງນະເຈົ້າ? ຮະ? ສອງອັນນີ້ມັນຕ່າງກັນບໍ່? ຕ່າງກັນ ມີສັງຂະຫຍາ. ອໍ ອັນນີ້ຈະເປັນສັງຂະຫຍາ ອັນນີ້ຈະເປັນໜ້ານວນ. ຂາຍຈັ່ງໃດ? 10 ພັນ. ເຮັດເອງບໍ່ ຫຼືຮັບມາ? ເຮັດເອງ. ແມ່ນບໍ່? ຄັນແຊບນີ້ແນະນຳຮ້ານນີ້ເລີຍເດ້ນີ້. ຄັນບໍ່ແຊບນີ້ບໍ່ໄດ້ເດ້ເນາະ. ເອີ ຕ້ອງຖາມ ຕະຫຼອດ. ແມ່ນບໍ່? ຖືວ່າແຊບກາລັນຕີ. ມື້ໜຶ່ງນີ້ນ້ອງຖາມໄດ້ບໍ່ ຂາຍໝົດຫຼາຍບໍ່ເຈົ້າ? ເຮັດມາຫຼາຍບໍ່? ປະມານມື້ລະ 100 ປາຍ ມື້ລະ 100 ປາຍມັດ. ຮະ? ມື້ລະ 100 ປາຍມັດ. ມື້ລະ 100 ປາຍມັດ. ໂອ້ ເວົ້າແທ້. ມື້ລະ 40 ມື້ລະ 40 ຢ່າງລະ 40 150 ພັນ. ປາໂທ້ ເຮັດຈົນເມື່ອຍພຸ້ນແຫຼະເນາະ. ໂດຍ ໂດຍ ມາ ດຽວເຮົາມາລອງຊິມສັງຂະຫຍາກັບໜ້ານວນເນາະ. ອັນນີ້ຈະເປັນໜ້ານວນເນາະ ມັດໜຶ່ງ 10 ພັນກີບ ໄດ້ສີ່ອັນ. ດຽວລອງຊື້ໄປຊິມເບິ່ງເນາະ. ອໍ ມີລາຄາສົ່ງນຳ ສາມມັດ 20 ເອົາປົນກັນໄດ້ບໍ່ ຫຼືວ່າຈັ່ງໃດ? ດຽວລອງຊິມເບິ່ງ. ມັກໜ້ານວນ ດຽວເອົາໜ້ານວນສອງ ສັງຂະຫຍາໜຶ່ງ ສາມມັດ 20. ມາຂາຍທຸກມື້ບໍ? ມາຖາມຊື່ສຽງຮຽງນາມແມ່ຄ້າທັງສອງນະ ຊື່ຫຍັງນະ? ຊື່ເກດ ຊື່ນາງເກດ ແກ້ວບຸນໄຊ. ເປັນລູກສາວບໍ? ແມ່ນແຫຼະ ແມ່ລູກສາວນີ້ແຫຼະແມ່. ໂຫ ງາມຄືດຽວເລີຍ. ແລ້ວອັນ ມາຂາຍນີ້ແຕ່ຈັກໂມງຫາຈັກໂມງ? ມາປະມານ 6 ໂມງເຄິ່ງ. ຫາຈັກໂມງ? ຄັນເຄື່ອງເບິດໄວກະ ຄັນ 10 ໂມງກະເມືອແລ້ວ ຄັນສວຍກະ 11 ໂມງເມືອ ຖ້າວ່າມັນຂາຍບໍ່ເບິດຫັ້ນນະ 11 ໂມງ. ສະແດງວ່າຕະຫຼາດນີ້ເພິ່ນເປີດຕັ້ງແຕ່ 6 ໂມງເຊົ້າບໍ? ເປີດແຕ່ 4 ໂມງພຸ້ນໃດ໋ 4 ໂມງເຊົ້າເພິ່ນກະເປີດແລ້ວ. 4 ໂມງເຊົ້າ? ແມ່ນ ບາງຄົນກະມາແຕ່ 12 ໂມງກະມີ 1 ໂມງກະມີ ພວກຂາຍຜັກ. ແມ່ນ ອີງຕາມຜູ້ມາ ເພິ່ນເປີດເດີ. ສະແດງວ່າອັນນີ້ເປັນຕະຫຼາດຂາຍສົ່ງ. ແລ້ວເຄື່ອງຫຼາຍໆນີ້ຊ່ວງຈັກໂມງ? ຊ່ວງຈັກໂມງ? ປະມານບ່າຍ 1 ບ່າຍ 2 ກະເລີ່ມແລ້ວ ເລີ່ມມາແລ້ວເຄື່ອງ. ແນະນຳບ່ອນທ່ຽວຢູ່ທີ່ທ່າແຂກຈັກໜຶ່ງສະຖານທີ່ແດ່ໄດ້ບໍ່? ບ່ອນທ່ອງທ່ຽວນະ ສ່ວນຫຼາຍກະມີແຕ່ອັນທ່າພະລັງຫັ້ນແຫຼະ. ແນະນຳທ່າພະລັງເນາະ. ທ່າພະລັງກັບຖ້ຳແອ່ນ. ຂາຍແນວໃດເອື້ອຍຄົນງາມ? ອັນນີ້ມັດ 5,000. ມັດ 5,000. ຕົວຈິງງາມກວ່າໃນໂທລະສັບອີກເນາະ. ຂອບໃຈ ຂອບໃຈ. ສອງມັດຫຼຸດໄດ້ບໍ່ ຄ່າຍ່ອງເພິ່ນວ່າ? ສອງມັດ 10 ພັນ. ອັນນີ້ບໍ່? ມາຊື້ເອົາບໍ່ລະ? ຊື້ກັນຊອງ. ບໍ່ ພໍແລ້ວ. ຕົວຈິງລະງາມ ງາມ. ໂອ້ຍ ຊ່າງຍ່ອງແທ້ ແມ່ຄ້ານີ້ກະໄດ້ເນາະ. ອີ່ຫຼີແຫຼະ ເປັນຕາແພງເດ້ ຂ້ອຍເບິ່ງເຈົ້າແທ້ໃດ໋. ແມ່ນບໍ່? ແມ່ຄ້າກະເປັນຕາແພງຄືກັນ. 10 ພັນເດີ. ຂອບໃຈເດີ. ຂອບໃຈ. ໄປໆ ໝາກອີ່ຫຍັງອັນນີ້ນະ? ໝາກນ້ຳເຕົ້າ. ຂາຍຈັ່ງໃດ? ໜ່ວຍ 15. ເອົາໄປເຮັດຫຍັງກິນແມ່? ໜ່ວຍ 15 ພັນ. ເຮົາເລືອກຈັ່ງໃດແຊບ ໝາກນ້ຳເຕົ້ານີ້? ແຊບໝົດທຸກໜ່ວຍແຫຼະ. ແຊບໝົດບໍ່? ຄິດວ່າແບບໜ່ວຍອ່ອນ ໜ່ວຍແກ່ ໜ່ວຍກາງ ແບບນີ້ບໍ່ກ່ຽວເນາະ? ບໍ່ກ່ຽວ ເພິ່ນບອກວ່າ. ແກ່ກະບໍ່ແຊບ. ຄືແບບນີ້ແກ່ຫຼືອ່ອນ? ອ່ອນ. ໂດຍ ເອົານ້ຳເຕົ້າໜ່ວຍໜຶ່ງເດີ. ຂອບໃຈ. ເອົາບັກຂາມໃຫ້ເຮົາແດ່ໂລໜຶ່ງ. ໂດຍ ແລ້ວເອົາຫຍັງອີກ? ເອົາຂີງ ເອີຍ ເອົາຂີ້ໝິ່ນຈັກສອງຫົວນ້ອຍໆນີ້ນະ. ໂອ້ ເອົາໄປຫຼາຍກະກິນບໍ່ໝົດ. ເອົາມາແຕ່ໃສນີ້ຄືຫຼາຍແທ້ອີ່ແມ່? ຮະ? ໂອ້ ຊື້ໃນນີ້ແຫຼະ. ຮະ? ຊື້ໃນຕະຫຼາດນັ້ນແຫຼະ. ໂອ້ ເຂົາເຈົ້າເອົາມາຂາຍແບບນີ້ເລີຍບາດນີ້ນະ? ແມ່ນ. ຊື້ບັກຂາມໄປຂົ້ວ ໂລໜຶ່ງ 5,000 ກີບ. ເອີຍ ບໍ່ແມ່ນບັກຂາມເດ້ ແກ່ນບັກຂາມ. ເຈົ້າມາຂາຍທຸກມື້ບໍ? ໂດຍ ມາຂາຍທຸກມື້. ເຈົ້າຊື່ວ່າຈັ່ງໃດ? ຊື່ອັນນັ້ນ ນາງຈັນ. ນາງຈັນ. ແມ່ນແລ້ວ. ໂອ້ຍ ແມ່ຜູ້ງາມຢູ່ເນາະ. ໂອ້ຍ ຂອບໃຈ ຂອບໃຈ. ຊິໄດ້ຂາຍໝານເດີ. ໂດຍ. ອັນນັ້ນກະເປັນໄກ່ຮ້ານເຈົ້າບໍ? ແມ່ນ. ໄກ່ຫັ້ນຂາຍຈັ່ງໃດ? ຂາຍໂລໜຶ່ງ 80. ອໍ ຂາຍເປັນໂລ. ແມ່ນ. ສັ່ງເອົາເນາະ ໂລໜຶ່ງ 80. ແມ່ນ. ຈະເປັນຮູ້ຄວາມເນາະ ນັ່ງເຫງົານອນຢູ່. ມັນນັ້ນຕີຫຼາຍລະ ມັນເຫງົານອນ. ເອີ ມັນຕີຫຼາຍເນາະ. ເອີ ຂອບໃຈຫຼາຍໆ. ໂດຍ ຂອບໃຈຫຼາຍໆ. ໄປ ດຽວໄປເລາະເບິ່ງຕື່ມວ່າໄດ້ຫຍັງອີກນະ ໄກ່. ໂອ້ ວິນ. ສາຫຼ່າຍລາວ. ອັນນີ້ເຂົາຈະເອີ້ນອີ່ຫຍັງນະ? ເທົາ. ອັນນີ້ຈະເປັນເທົາ. ທາງຄົນໄທລະສາຫຼ່າຍ. ເທົາກັບໄຄນີ້ມັນຄືກັນບໍ່? ຄືກັນ. ຄືກັນບໍ່? ອັນນີ້ສ່ວນຫຼາຍເຂົາເຈົ້າໄປເຮັດຫຍັງກິນ? ລາບ. ລາບ. ອໍ ທີ່ເຂົາເຈົ້າວ່າລາບເທົາຫັ້ນບໍ? ເຮັດຫຍັງ ເຂົາເຈົ້າໄປສັບໆຫວາ? ສອນວິທີເຮັດເຮົາໄດ້ດູ ເຮົາຊິຊື້ໄປລອງເຮັດເບິ່ງ. ສັບໆໆ ແລ້ວກໍຕົ້ມນ້ຳຝົດໆ ແລ້ວກໍເອົາໂລ້ລົງນ້ຳຝົດໂລດ. ຂາຍຈັ່ງໃດນີ້? ອັນລະ 10. ເປັນຈານລະ 10. ເອົາເປັນໂລ້ລະໂລ້ 30. ອໍ ໂລ້ລະ 30. ອັນນີ້ແມ່ນຈະຊື້ມາແຕ່ໃສ? ເອົາໄປເອົາເອງໄດ໋. ໄປເອົາເອງບໍ? ໄປເອົາຢູ່ໃສ? ຢູ່ຖ້ຳບ້ານແຕ່ກ່ອນ. ຮະ? ຖ້ຳ ໂອ້ ຖ້ຳປາຝາພຸ້ນລະ. ອໍ ແຖວຖ້ຳປາຝາ. ໄກບໍ່ຈາກນີ້ໄປ? ໂອ້ ໄກໄດ໋ ປະມານລົດ 50 ພັນ. ແມ່ນບໍ່? ຂີ່ເຮືອໄປເອົາບໍ່ ຫຼືວ່າ? ຂີ່ເຮືອເອົາ. ໂອ້ ໄປຢູ່ຖ້ຳ. ແລ້ວອັນນີ້ມັນຂຶ້ນມານີ້ ຊ່ວງໃດເຮົາໄປເກັບເອົາມັນນີ້ນະ? ອັນນີ້ລະເຮົາໄດ້ມັດອັນໄມ້ໃສ່ສະວິງ ລົງຍາວໆ ລະເປັນສອງສາມວາ. ແລ້ວຈັ່ງໃດຕໍ່? ທັງພາຍເຮືອທັງກົ້ມເອົາແຫຼະ. ແມ່ນບໍ່? ເຮົາເຄີຍໄປເກັບແຕ່ໄຄ ບໍ່ຮູ້ວ່າເກັບຄືກັນບໍ່ກັບເທົານີ້? ບໍ່ຮູ້ໄຄນະ. ໄຄຫັ້ນນະ. ບ້ານຂ້ອຍບໍ່ມີ. ແມ່ນບໍ່? ມີແຕ່ເທົາເນາະ. ໃຊ້ສະວິງໄປຊ້ອນເອົາແມ່ນບໍ່? ສະວິງກໍຂີ່ເຮືອ ອັນນີ້ລົງນ້ຳບໍ່ໄດ້. ອໍ ເກັບມື້ໜຶ່ງໄດ້ຫຼາຍບໍ່? ກໍໄດ້ຊ່ຳນີ້ແຫຼະ. ແມ່ນບໍ່? ໄດ້ຫຼາຍ. ປະມານຈັກໂລ? ປະມານໄດ້ 10 ປາຍແຫຼະ ຊຸດນະ. ວ້າວ ໄດ້ຫຼາຍເລີຍໄດ໋ ມື້ໜຶ່ງ 10 ປາຍ. ໂດຍ ເອົາໃຫ້ເຮົາແດ່ໂລໜຶ່ງ. ຜູ້ໃດເຄີຍກິນແດ່ພີ່ນ້ອງ ເທົາ? ເພິ່ນບອກວ່າເພິ່ນໄປເກັບເອງເລີຍໄດ໋. ອັນນີ້ເຮົາປູກເອົາບໍ່ໄດ້ບໍ່? ບໍ່ຮູ້ນະ ບໍ່ເຄີຍ. ແມ່ນບໍ່? ຕ້ອງໄດ້ເກັບແລ້ວກໍໄດ້ເອົາຕາມທຳມະຊາດ. ໂອ້ ປາດ ມື້ນີ້ໄດ້ແນວຢູ່ແນວກິນໄປຫຼາຍເລີຍພີ່ນ້ອງ. ໂອ້ຍ ເຮັດຫຍັງກິນແດ່ນ້ອຍເນາະຜູ້ໃດ. ແຕ່ວ່າມັກແຮງເດ້ໄຂ່ປານະ. ດຽວເຮົາໄປເຮັດໝົກໄຂ່ປາກິນຢູ່ບ້ານຕື່ມເນາະພີ່ນ້ອງເນາະ. ພີ່ນ້ອງ ມີໃຜກິນໜັງຄວາຍບໍ່? ມັດໜຶ່ງ 10 ພັນເນາະ ເອົາໄປຈີ່ ແຊບອີ່ຫຼີ ຫຼືວ່າຈີ່ແລ້ວເນາະ ແລ້ວກໍໄປແຊ່ນ້ຳໄວ້ ແລ້ວກໍມາເຮັດເປັນເອາະເປັນຫຍັງນະ ທີ່ວ່າໜັງມັນອ່ອນໆ ຄ້າຍໆຄືແບບຕົ້ມໜັງລິຕ້ານະ. ຜູ້ໃດເຄີຍກິນບໍ່ເນາະ? ນີ້ເປັນຈັ່ງຊີ້ກ່ອນເນາະ ເຮົາໄປຈີ່ໄຟແລ້ວກໍເອົາໄປຕົ້ມແບບຊີ້ ມັນກໍຈະເປັນຄືກັນ. ແມ່ນບໍ່? ເຮົາເວົ້າຖືກບໍ່? ນີ້ 10 ພັນ ຊື້ບັກເຜັດພ້ອມໃຈ. ເອົາໜັງພວງໜຶ່ງ. ໄປຈີ່ໜັງກິນກັນ. ໃຈເດີ. ຂອບໃຈເດີ. ໂອ້ ຍ່າງຕໍ່ເຮົາບາດນີ້. ໂອ້ ເຂົາເຈົ້າຂາຍອີ່ຫຍັງ? ເລີ່ມຫິວເຂົ້າລະ. ວ້າວ ເຫຼືອງເປັນຕາແຊບແທ້. ຂາຍອີ່ຫຍັງເດນ້ອງແມ່ຄ້າ? ຂາຍຈ້າມ. ຈ້າມ. ມີເຈົ້າຂອງເບິດລະຫວາ? ຍັງ. ໄມ້ເທົ່າໃດນະຈ້າມນີ້? ໄມ້ 3,000. ໄມ້ 3,000 ກີບພີ່ນ້ອງ. ໂອ້ ໄມ້ບັກໃຫຍ່. ອັນດຸກຂ້າງນີ້ມີເຈົ້າຂອງລະຫວາ? ໂອ້ ດຸກຂ້າງແມ່ນຂາຍເທົ່າໃດ? ເບິດແລ້ວ. ເບິດແລ້ວ. ເງິນທອນ. ປາດ ຂາຍດີຂະໜາດພີ່ນ້ອງ. ອັນນັ້ນຈະເປັນຫຍັງອັນນີ້? ຫົວໃຈ ໄສ້ ຍັດປາກ ເປືອກ ໝູ. ອໍ ຈະເປັນເຄື່ອງໃນ. ໂດຍ ຂອບໃຈ. ອັນນີ້ໜໍ່ຫຍັງ? ໜໍ່ພ້າວ. ອໍ ໂຕນີ້ຈະເປັນໜໍ່ພ້າວ. ຂາຍຈັ່ງໃດ? ແມ່ນໃຜເຄີຍກິນໜໍ່ພ້າວແດ່ທຸກຄົນ? ເພິ່ນຂາຍ ໜໍ່ພ້າວແຊບເດີ. ເນາະ ໜໍ່ອ່ອນໆເນາະ ເອົາໄປແກງຕົ້ມນີ້. ແກງກໍໄດ້. ນີ້ ໂດຍ 50 ພັນ. ຂາຍທຸກມື້ເນາະ? ຂາຍທຸກມື້ ມີທຸກມື້. ມີທຸກມື້ແມ່ນບໍ່? ແກງໃສ່ຫຍັງນະ? ເຫັດບົດກໍແຊບ. ແກງໃສ່ເຫັດບົດກໍແຊບເນາະ. ໃສ່ປາ. ໂດຍ ຕ້ອງໄດ້ລອງ. ເອົາມາແຕ່ໃສຄືຫຼາຍແທ້? ເຂົາປູກມາຂາຍໂດຍສະເພາະ. ປູກເປັນສວນ. ອັນນີ້ມັນປູກເປັນສວນມາຂາຍເນາະ. ໃຜເຄີຍກິນບໍ່ນີ້ພີ່ນ້ອງ? ແຊບເດ້ນີ້ເນາະ ອ່ອນໆເລີຍເນາະ. ຂອບໃຈເດີ. ປາດ ນົກອີ່ຫຍັງອັນນີ້? ຮະ? ອໍ ນົກກະທາ. ກົ້ນຕຸ້ຍໆເລີຍ. ໃຜ ນົກກະທາເດ້. ປາດ ທຸກຄົນ ມື້ນີ້ຜັກໝີ່ສີ່ຊອງໄດ້ບັກຫຼາຍເລີຍເນາະ. ດຽວເຮົາຈະຍ່າງກັບໄປຄືນທາງທີ່ເຮົາມາ ໄປເບິ່ງປູປາຕື່ມເນາະ ວ່າມີອີ່ຫຍັງທີ່ວ່າເຮົາຈະໄດ້ເມືອແດ່. ມື້ນີ້ກໍໝົດຫຼາຍແສນເຕີບແລ້ວເນາະພີ່ນ້ອງ ຫິ້ວມາຈົນແຂນລອຍແຂນລາກ. ແຕ່ວ່າຖືກໃຈລະ ໄດ້ໄຂ່ປາກັບໄດ້ໃນບັກຂາມ. ດຽວຊິໄປລ້າງຫົວສູ່ກິນເດີພີ່ນ້ອງເດີ. ເພິ່ນຊິກິນໝົດແຕ່ລະໜ່ວຍເດ້ ແຂ້ວບໍ່ແຂງແຮງ. ມື້ນີ້ກໍພາມາເລາະຕະຫຼາດນຳກັນເນາະ ໃຜແບບຢາກມາເຫັນວິຖີຊີວິດ ແນວຢູ່ແນວກິນເນາະ ອາຫານການກິນກໍມາໄດ້. ອັນນີ້ນ້ອງເລາະຍັງບໍ່ຄ່ອຍເດີ ເພາະວ່າເປັນຕະຫຼາດທີ່ວ່າໃຫຍ່ແຮງ ມີໂຊນອັນແນວກິນນຳ ມີແບບມີໝີ່ມີເຝີອີ່ຫຍັງນຳ ແລ້ວກໍເປັນພວກຂອງຫອກຂອງແຫ້ງ ເປັນຮ້ານຂອງຮ້ານຄຳ ນີ້ກໍມີໝົດ ອາຫານການກິນ ບ່ອນຂາຍສົ່ງຂາຍຍ່ອຍເນາະ ເລາະບໍ່ຄ່ອຍເລີຍ. ອັນນີ້ກໍຖືວ່າເປັນຕະຫຼາດໃຫຍ່ ເປີດຕັ້ງແຕ່ເດິກເລີຍແຫຼະ. ໄດ້ຍິນເພິ່ນບອກວ່າ 4 ໂມງນີ້ຄົນກໍມາຂາຍຫຼາຍແລ້ວ ບາງຄົນກໍມາແຕ່ 12 ໂມງ 1 ໂມງ. ອັນນີ້ກະມາເລາະນຳກັນເນາະ ອັນນີ້ກໍເປັນບ່ອນຝາກລົດຈັກ. ດຽວວັນນີ້ເຮົາກໍຊິໄດ້ອອກໄປກ່ອນເນາະ ເຂົ້າມາເມື່ອກີ້ນີ້ຝາກລົດໃຫຍ່ເນາະ ລົດຂີ່ມານະ ຄັນໜຶ່ງ 7000 ບໍ່ຮູ້ວ່າລົດຈັກນີ້ຄັນລະຈັກບາດ. ສະບາຍດີ ຝາກລົດຈັກຄັນລະເທົ່າໃດ?